ເມືອງຈັນທະບູລີ. ໂດຍສະເພາະໃນປີ 2026 ນີ້, ທາງຄະນະບໍລິຫານງານພັກເມືອງ ທີ່ຈະໄດ້ມີການສືບຕໍ່ນຳພາຊີ້ນຳວຽກງານຮອບດ້ານພາຍໃນເມືອງ, ໂດຍສະເພາະແມ່ນຊຸກຍູ້ໃຫ້ປະຊາຊົນປະກອບສ່ວນພັດທະນາພື້ນຖານໂຄງລ່າງເສັ້ນທາງຮ່ອມໃຫ້ຫຼາຍຂຶ້ນ. ສະຫາຍນາງ ພິນລາວັນ ວົງບຸຜາ ຮອງເລຂາຄະນະບໍລິຫານງານພັກ, ຫົວໜ້າຄະນະຈັດຕັ້ງເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ຜ່ານທິດທາງແຜນການປີ 2026 ຕໍ່ກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກເມືອງຈັນທະບູລີຄັ້ງທີ 5 ສະໄໝທີ 8 ເຊິ່ງຈັດຂຶ້ນໃນເມື່ອບໍ່ດົນຜ່ານມານີ້ວ່າ ໃນທິດທາງແຜນການປີ 2026 ຄະນະບໍລິຫານງານພັກເມືອງຈັນທະບູລີ ຈະສືບຕໍ່ນຳພາຊີ້ນຳວຽກງານຮອບດ້ານເຊັ່ນ ສືບຕໍ່ຜັນຂະຫຍາຍເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງຈັນທະບູລີ ກໍຄືການຈັດຕັ້ງຜັນຂະຫຍາຍຫົກເປົ້າໝາຍ, 21 ແຜນວຽກຈຸດສຸມ, 110 ຄາດໝາຍ ແລະ 98 ໂຄງການ ທີ່ສະໜັບສະໜູນເປົ້າໝາຍຂອງເມືອງວາງອອກ ໃຫ້ບັນດາຮາກຖານພັກ, ໜ່ວຍພັກ ກໍຄືສະມາຊິກພັກ, ພະນັກງານ ແລະ ປະຊາຊົນທົ່ວເມືອງ ໄດ້ຮັບຮູ້ເຊື່ອມຊຶມ ແລະ ພ້ອມກັນປະຕິບັດໃຫ້ສຳເລັດຕາມຄາດໝາຍ. ສືບຕໍ່ຊຸກຍູ້ຄະນະພັກຮາກຖານ, ໜ່ວຍພັກຮາກຖານ ເອົາໃຈໃສ່ເພີ່ມທະວີການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃຫ້ໄດ້ 90% ຂຶ້ນໄປ. ພ້ອມນີ້ກໍຈະສືບຕໍ່ຊຸກຍູ້ປະຊາຊົນໃຫ້ປະກອບສ່ວນພັດທະນາພື້ນຖານໂຄງລ່າງເສັ້ນທາງຮ່ອມໃຫ້ຫຼາຍຂຶ້ນ, ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງລົງຈັດສັນ ແລະ ແກ້ໄຂຄວາມບໍ່ເປັນລະບຽບຮຽບຮ້ອຍຢູ່ຕາມຖະໜົນສາຍຫຼັກໃຫ້ເຂົ້າສູ່ລະບົບ. ສືບຕໍ່ປ້ອງກັນຄວາມສະຫງົບຮອບດ້ານໃນວັນສຳຄັນຂອງຊາດຂອງພັກ, ເກັບກຳສະພາບກົດການຫຍໍ້ທໍ້ຕ່າງໆ, ຈັດຕັ້ງປະຕິບັດວາລະແຫ່ງຊາດ, ຕິດຕາມການເຄື່ອນໄຫວບັນດາເປົ້າໝາຍຄ້າຂາຍ ແລະ ເສບຢາເສບຕິດ ທີ່ຂຶ້ນບັນຊີໃນໄລຍະຜ່ານມາຢ່າງໃກ້ຊິດ, ສືບຕໍ່ປະສານສົມທົບກັບຄະນະຮັບຜິດຊອບສ້າງຕັ້ງຕາແສງຂັ້ນນະຄອນຫຼວງວຽງຈັນ, ພ້ອມທັງລໍຖ້າທິດຊີ້ນຳກ່ຽວກັບການຮັບຮອງ ແລະ ປະກາດການສ້າງຕັ້ງຕາແສງຂອງເມືອງຈັນທະບູລີ. ນອກຈາກນີ້ກໍຈະຊຸກຍູ້ສົ່ງເສີມຫົວໜ່ວຍທຸລະກິດຂະໜາດກາງ, ຂະໜາດນ້ອຍ ໃຫ້ມີການຂະຫຍາຍຕົວຕໍ່ເນື່ອງ, ຕິດຕາມກວດກາການຄຸ້ມຄອງຄຸນນະພາບສິນຄ້າ, ລາຄາສິນຄ້າ, ບັນດາຕະຫຼາດພາຍໃນເມືອງ ໃຫ້ຢູ່ໃນເກນຂັ້ນເທິງກຳນົດ, ສືບຕໍ່ສົ່ງເສີມຜະລິດຕະພັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ, ໜຶ່ງເມືອງບໍ່ໃຫ້ຫຼຸດຫ້າຜະລິດຕະພັນ ຕາມທິດຂອງນະຄອນຫຼວງວຽງຈັນ, ພ້ອມກັນສົ່ງເສີມການແຂ່ງຂັນການສ້າງມູນຄ່າເພີ່ມຂອງສິນຄ້າ ເພື່ອຈັດລະດັບສິນຄ້າຕາມລຳດັບດາວ ແລະ ສົ່ງເສີມຫົວໜ່ວຍໂອດອບຂອງເມືອງ ໄດ້ເຂົ້າວາງສະແດງສິນຄ້າທັງພາຍໃນ ແລະ ຕ່າງປະເທດ.